ເຈົ້າພາບເຈົ້າສະຖານເນາະ ກອງມະຫາກະຖິນມາຈາກນະຄອນຫຼວງວຽງຈັນ ບ້ານວັດສົບ ເດີນທາງມາຮອດບ້ານດົງຄຳມື່ນ ເມືອງຈອມພອນ ແຂວງ ອັນນີ້ກໍຄູບາອາຈານເຮົາມາຈາກນະຄອນຫຼວງວຽງຈັນເນາະ. ອັນນີ້ກໍດີ ນີ້ກໍແມ່ນວ່າເສັ້ນທາງໄປສູ່ບ່ອນທີ່ວ່າຕັ້ງກອງມະຫາກະຖິນເນາະ. ຕັ້ງແລ້ວມື້ນັ້ນຈະໄດ້ແຫ່ຂະບວນເຂົ້າມາທີ່ວັດນີ້. ວັດນີ້ກໍແມ່ນເປັນວັດຫຼວງຄຳມື່ນເນາະ. ຄົນເຖົ້າເພິ່ນກຳລັງຍ່າງມານີ້ ໂອ້ຍ ຫຼັງຄຸ້ມຄອງນີ້ 80 ປາຍປີພຸ້ນເດ້ ບໍ່ແມ່ນງ່າຍໆເດ້. ເຈົ້າກົກເຈົ້າລາວທີ່ບ້ານນີ້ລະ. ລົດກະມີຢູ່ 15 ຄັນ ລົດ ຂະບວນກອງມະຫາກະຖິນເຮົາກະມຸ່ງໜ້າເຂົ້າສູ່ແລ້ວ. ຈັ່ງຊັ້ນກະຂະບວນການເນາະ ຟ້ອນມະໂຫລີຂອງເຮົາຕ້ອນຮັບ ກະຖືວ່າເປັນທີ່ພຽບພ້ອມໄປດ້ວຍສຽງເສບ ແລະ ສຽງເສບ ສຽງຟ້ອນໄປນຳກັນເນາະ ເປັນເພື່ອນຄູ່ກັນ. ເອົາ ຄ່ອຍກ້າວເຂົ້າມາສູ່ພິທີເນາະ. ອັນນີ້ກະແມ່ນທາງດ້ານເຈົ້າພາບເຈົ້າສັດທາເຮົາເນາະ ເອົາມາພັກເຕັມທີ່ ບໍ່ໄດ້ປະສານໃຫ້ເນາະ ປະສານໃຫ້ໂລດຕາມຮອບ ຕ້ອນຮັບກອງກະຖິນນີ້ ລຽນແບບເນາະ ຟ້ອນງາມ